ານເສັງ IELTS ເນາະ ຈະແມ່ນກວມເອົາ 2 ຊົ່ວໂມງ 45 ນາທີ ເຊິ່ງວ່າຈະເສັງການຟັງ, ການອ່ານ ແລະກະການຂຽນ. ຢູ່ໃນນີ້ແມ່ນໃນມື້ດຽວກັນເລີຍເນາະ, ເສັງລວດແບບຍາວເລີຍ. ສະນັ້ນແມ່ນເຮົາຈະຕ້ອງໄດ້ກຽມພ້ອມກ່ອນທີ່ເຮົາຈະໄປເສັງ ເພາະວ່າການເສັງແມ່ນ ສ່ວນໃຫຍ່ແມ່ນເວລາເຮົາຈອງແລ້ວຈະໃຊ້ງົບປະມານຢູ່ປະມານ 200 ຫາ 250 ເພາະຂ້າພະເຈົ້າບໍ່ໝັ້ນໃຈເນາະ, ອາດຈະປ່ຽນໄປໄດ້ ເພາະວ່າຂ້າພະເຈົ້າບໍ່ໄດ້ເສັງມາໄດ້ປີໜຶ່ງແລ້ວເນາະ. ບໍ່ໝັ້ນໃຈຄືກັນວ່າລາຄາດຽວນີ້ແມ່ນເທົ່າໃດ, ສາມາດໄປກວດສອບເບິ່ງໄດ້ເນາະ. ແລ້ວການເສັງ IELTS ຢູ່ໃນນີ້ເນາະ, ກ່ອນເຮົາຈະໄປເສັງ ເຮົາຕ້ອງໄດ້ກຽມພ້ອມວ່າເຮົາສາມາດນັ່ງເສັງແບບຍາວແບບນີ້ໄດ້ເລີຍບໍ່? ເພາະວ່າເຂົາເຈົ້າຈະເສັງແມ່ນ ທຳອິດແມ່ນຈະເສັງ listening ເນາະ ຫຼືວ່າການຟັງນີ້ກ່ອນ, ເຊິ່ງວ່າຢູ່ໃນນີ້ listening ແມ່ນຈະໃຊ້ເວລາຢູ່ປະມານ 20 ນາທີ 40 ຄຳຖາມ, ແລ້ວເພິ່ນຈະໃຫ້ເວລາເພີ່ມອີກ 10 ນາທີ ໃນການທີ່ວ່າຈະຂຽນຄຳຕອບໃສ່ໃນເຈ້ຍຄຳຕອບ. ແລ້ວຫຼັງຈາກນັ້ນເພິ່ນກໍຈະແມ່ນຢາຍເຈ້ຍໃນການທີ່ວ່າຈະເສັງການອ່ານ, ເຊິ່ງການເສັງການອ່ານແມ່ນຈະໃຊ້ເວລາ 60 ນາທີ 40 ຄຳຖາມ, ແລ້ວຈະລວມເອົາເວລາທີ່ເຮົາຈະຕ້ອງໄດ້ຂຽນຄຳຕອບໃສ່ໃນເຈ້ຍຄຳຕອບເນາະ. ສະນັ້ນແມ່ນຂ້າພະເຈົ້າຢາກແນະນຳແມ່ນເວລາທີ່ວ່າເຮົາເສັງການອ່ານ ເຮົາຕ້ອງຂຽນຄຳຕອບທີ່ເຮົາໄດ້ເນາະ, ຈະຖືກຫຼືຜິດເຮົາບໍ່ທັນຮູ້ ແຕ່ໃຫ້ເຮົາຂຽນໃຫ້ຕື່ມໃສ່ຫັ້ນກ່ອນເນາະ, ເພາະວ່າຫຼາຍຄັ້ງແມ່ນກວ່າເຮົາຈະສາມາດແກ້ຄຳຖາມໄດ້ນີ້ ແມ່ນເຮົາມາຂຽນໃສ່ໃນເຈ້ຍຄຳຕອບນີ້ແມ່ນໝົດເວລາກ່ອນເນາະ. ແລ້ວທີ່ສຳຄັນແມ່ນເຈ້ຍຄຳຕອບເປັນເຈ້ຍທີ່ວ່າເພິ່ນຈະກວດເນາະ, ເຈ້ຍຄຳຖາມທີ່ເພິ່ນເອົາໃຫ້ເຮົາ ເຖິງເຮົາຈະມີຄຳຕອບຢູ່ໃນຫັ້ນ ແມ່ນເພິ່ນຈະບໍ່ກວດ. ສະນັ້ນແມ່ນເຮົາຕ້ອງໄດ້ຂຽນໃສ່ກ່ອນເນາະ, ຖືກຫຼືຜິດບໍ່ໝັ້ນໃຈກໍແລ້ວແຕ່ເນາະ, ຕ້ອງໄດ້ຂຽນໃສ່ກ່ອນ. ທັກສະທີສາມເນາະ ກໍຄືແມ່ນ writing ຫຼືວ່າການຂຽນ. ຢູ່ໃນນີ້ຈະໃຊ້ເວລາຢູ່ 60 ນາທີ ເຊິ່ງຈະມີຢູ່ສອງພາກເນາະ. ພາກທີໜຶ່ງ ເວລາຂຽນແມ່ນເພິ່ນຈະໃຫ້ເວລາຢູ່ 20 ນາທີ ມີຢູ່ 150 ຄຳສັບເນາະ ທີ່ເຮົາຈະຕ້ອງໄດ້ຂຽນຢູ່ໃນເຈ້ຍຫັ້ນ. ແລະ ຫຼັງຈາກນັ້ນກໍຄືພາກທີສອງ ເຊິ່ງພາກທີສອງຈະຂຽນຢູ່ 250 ຄຳສັບ ໃຊ້ເວລາຢູ່ 40 ນາທີ. ເຊິ່ງວ່າໂຕນີ້ເນາະ ເຮົາບໍ່ຕ້ອງຫ່ວງ ເພາະວ່າໄລຍະທີ່ວ່າເຮົາຂຽນເນາະ ຫຼືວ່າເຮົາເສັງໄປນີ້ ໃນແຕ່ລະພາກເນາະ ແຕ່ລະທັກສະນີ້ແມ່ນອາຈານ ຫຼື ຜູ້ທີ່ວ່າເພິ່ນເຝົ້າຢູ່ໃນຫ້ອງເສັງ ເພິ່ນຈະບອກເຮົາເນາະວ່າເຫຼືອເວລາ 20 ນາທີ, ຍັງເວລາອີກ 10 ນາທີ, ເຫຼືອເວລາອີກ 5 ນາທີ. ເຊິ່ງວ່າໂຕນີ້ກໍຈະເປັນໂຕຊ່ວຍເຮົາເວລາທີ່ເຮົາໄປເສັງ ເຊິ່ງໃຫ້ເຮົາຮູ້ວ່າ ໂອເຄ ເຮົາຍັງມີເວລາໜ້ອຍຫຼາຍສ່ຳໃດ. ອັນນີ້ຈະເປັນຂໍ້ມູນພື້ນຖານເນາະ ທີ່ວ່າເວລາທີ່ວ່າຂ້າພະເຈົ້າໄປເສັງໂຕຈິງຈະເປັນແບບນີ້ ເຊິ່ງວ່າຈະດີສຳລັບຜູ້ເສັງເອງເນາະ ເພາະວ່າເຮົາຈະຮູ້ວ່າ ໂອເຄ ມີຜູ້ເຕືອນເວລາໄວ້. ພາກ speaking ເນາະ ຫຼືວ່າການເວົ້າ ຢູ່ໃນນີ້ແມ່ນແລ້ວແຕ່ເນາະວ່າເຮົາຈອງໃນການເສັງ IELTS ນີ້ແມ່ນຊ່ວງໃດ ແລ້ວບາງຄັ້ງເນາະ ເຮົາອາດຈະເສັງເວົ້ານີ້ກ່ອນມື້ເຮົາເສັງສາມທັກສະນີ້ ຫຼືບາງຄັ້ງອາດຈະແມ່ນຫຼັງຈາກທີ່ວ່າເຮົາເສັງສາມທັກສະນີ້ແລ້ວເນາະ. ເຊິ່ງວ່າ speaking ເນາະ ຈະໃຊ້ເວລາທັງໝົດແມ່ນ 11 ຫາ 14 ນາທີໃນການເສັງ ແລະ ເວລາທີ່ເຮົາເຂົ້າໄປໃນຫ້ອງເສັງ ກໍຈະມີຜູ້ໜຶ່ງເນາະ ທີ່ວ່າຈະມານັ່ງນຳເຮົາ ແລ້ວເພິ່ນຈະຂໍເບິ່ງພາສປອດຂອງເຮົາ ແລະ ລວມເຖິງເພິ່ນຈະຂໍອັດສຽງໃນຂະນະທີ່ວ່າເຮົາເສັງເນາະ. ເຈົ້າ, ຂ້າພະເຈົ້າຫວັງວ່າຂໍ້ມູນທີ່ວ່າຂ້າພະເຈົ້າໃຫ້ເນາະ ແລະ ເທັກນິກເລັກໆນ້ອຍໆແບບນີ້ ຈະຊ່ອຍໃຫ້ທ່ານສາມາດເສັງ IELTS ແລ້ວກະເສັງໄປຮຽນຕໍ່ຕ່າງປະເທດຕາມທີ່ວ່າທ່ານໄດ້ວາງເປົ້າໝາຍໄວ້ເນາະ. ເຈົ້າ, ແລ້ວພົບກັນໃໝ່ ແລ້ວຂ້າພະເຈົ້າຈະມາແລກປ່ຽນໃໝ່ເນາະ. ຂໍຂອບໃຈ.